ສະບາຍດີ ພໍ່ພອນ ແມ່ຂວັນ ມາຈາກບ້ານໃດລູກ? ເອົາ ໄດ້ຮັບໄປເດີ ບ້ານໂນນຍາງເຮົານີ້ບໍ່? ແມ່ຂວັນໄດ້ຮັບໄປ 20,000 ກີບ ອະນຸໂມທະນາ ຜູ້ສາວພີ່ນ້ອງມາເຮັດບຸນ ມື້ນີ້ເຂົ້າພັນສາຢູ່ບ້ານໂນນຍາງ. ຊື່ຫຍັງ? ຮະ? ອີ່ຫຍັງນະ? ຊື່ຈຸຍ ນ້ອງຈຸຍ ບ້ານໂນນຍາງພີ່ນ້ອງ. ສະບາຍດີ. ໂອ້ຍ ພີ່ນ້ອງ ມື້ນີ້ບຸນຫຼາຍສາຍຍາວພີ່ນ້ອງເອີຍ ໄດ້ມາພໍ້ນາງເອກໝໍລຳຄະນະເພັດໂຊກໄຊ ແມ່ນບໍ່? ນາງເອກດັງເດ້ພີ່ນ້ອງ ນາງເອກດັງເດ້ນີ້. ມື້ນີ້ບ່າວເຄນດີໃຈຫຼາຍໄດ້ມາພໍ້ໂຕຈິງສຽງຈິງ ຕິດຕາມແຕ່ໃນຄລິບ ຕິດຕາມແຕ່ຜົນງານ. ມື້ນີ້ ໂອ້ ໂຊກດີຫຼາຍພີ່ນ້ອງ ໄດ້ມາພໍ້ໂຕຈິງ. ມື້ໃດຊິອອກງານນີ້? 11 ແຕ່ວ່າກໍໃກ້ແລ້ວເນາະ ເດີ ມີບຸນເຂົ້າພັນສາແລ້ວ ດຽວກໍ ແຕ່ວ່າຊ່ວງນີ້ກໍຄັນມີກໍຊິມີພວກງານຈອບງານຫຍັງແບບ ມິນິ ເປັນມິນິຄອນເສີດ. ໂອ້ ຕິດຕາມຜົນງານ ມັກຫຼາຍ ໂອ້ຍ ສຽງດີຫຼາຍ. ບ່າວເຄນຕິດຕາມຕະຫຼອດ. ຕິດຕາມຄືກັນ ຕິດຕາມບ່າວເຄນ. ບໍ່ ບ່າວເຄນຄົນໂກ້ ໂດຍ ຍິນດີ ຝາກເບິ່ງແຍງແດ່ເດີ. ສະຫວັດດີຄັບ ສະບາຍດີພີ່ນ້ອງ. ດຽວມື້ນີ້ເປັນມື້ເຂົ້າພັນສາພີ່ນ້ອງ ເຄນໄດ້ມາໃສ່ບາດເນາະ ເຄນໄດ້ມາໃສ່ບາດ ມາເຮັດບຸນນຳພີ່ນ້ອງເຮົາຊາວບ້ານໂນນຍາງ. ອັນນີ້ຄືວັດບ້ານໂນນຍາງ ເມືອງສຸຂຸມາ ແຂວງຈຳປາສັກເດີພີ່ນ້ອງ. ດຽວເຄນຈະຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບເບິ່ງຮັບຊົມເນາະ. ພີ່ນ້ອງຮັບເບິ່ງຮັບຊົມຢູ່ບ້ານໃດ ເມືອງໃດ ແຂວງໃດ ຈັງຫວັດໃດ ພີ່ນ້ອງ ຝາກພີ່ນ້ອງຄອມເມັນບອກບ່າວເຄນນຳແດ່. ດຽວເຄນຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບເບິ່ງຮັບຊົມນຳກັນວ່າ ພີ່ນ້ອງຊາວບ້ານໂນນຍາງເຮົາເພິ່ນໃສ່ບາດຈັ່ງໃດ. ດຽວໄປເບິ່ງບັນຍາກາດສົດໆນຳກັນພີ່ນ້ອງ. ດຽວເຄນຈະຖ່າຍໃຫ້ພີ່ນ້ອງເບິ່ງທຸກຊອກທຸກມຸມ. ພີ່ນ້ອງບໍ່ໄດ້ມາງານ ບໍ່ໄດ້ມາວັດໂນນຍາງ ກໍໃຫ້ພີ່ນ້ອງໄດ້ຮູ້ໄດ້ເຫັນເຖິງວິຖີຊີວິດຕ່າງໆຂອງພີ່ນ້ອງບ້ານເຮົາທຸກຊອກທຸກມຸມ. ດຽວເຄນຈະເປັນຜູ້ອາສານຳສະເໜີເລື່ອງລາວນີ້ໃຫ້ພີ່ນ້ອງເຮົາໄດ້ຮັບເບິ່ງຮັບຊົມ. ຖ້າພີ່ນ້ອງເບິ່ງແລ້ວຖືກໃຈເນາະ ຫຼືບໍ່ຖືກໃຈ ກໍຝາກພີ່ນ້ອງຄອມເມັນໃຫ້ຄຳແນະນຳບ່າວເຄນແດ່ເດີພີ່ນ້ອງ. ໄປ ພີ່ນ້ອງເຮົາ. ສາທຸ ພໍ່ເລີຍແມ່ແຕນເນາະ ໄດ້ຮັບແລ້ວ 20,000 ກີບ ອະນຸໂມທະນາ. ສາທຸ ເປັນບຸນເປັນກຸສົນເດີພີ່ນ້ອງເດີ. ເອົາ ພໍ່ຊື່ຈັ່ງໃດເນາະພໍ່? ແມ່ ພໍ່ໂກ້ ແມ່ຈອຍເນາະ ໄດ້ຮັບແລ້ວເດີ 50,000 ກີບ ສາທຸ ຍິນນຳຄັນສົ່ງ. ພໍ່ສີ ແມ່ເຖົ້າເນາະ ເອົາ ສາທຸ ຢ່າຟ້າວ ພໍ່ເຖົ້າແມ່ສີເນາະ ຮັບແລ້ວ ອະນຸໂມທະນາ. ທາງນີ້ເປັນໂຮງທານນະພີ່ນ້ອງເດີ. ຂໍອະນຸໂມທະນາສາທຸນຳ. ໂອ້ຍ ແມ່ນຈິດໃຈງົດງາມຫຼາຍ. ໃຈເຢັນໄວ້ພີ່ນ້ອງເຮົາ ໂຮງທານ ສ້າງກຸສົນ ສ້າງຄຸນງາມຄວາມດີ. ແມ່ນາງໂພຕີ ໂອ້ ສຸດຍອດ ສຸດຍອດຫຼາຍພີ່ນ້ອງເອີຍ. ຂໍອະນຸໂມທະນາສາທຸບຸນນຳນ້ຳຈິດນ້ຳໃຈເດີ. ບ່າວເຄນໜຶ່ງແກ້ວພີ່ນ້ອງ. ອະນຸໂມທະນາ. ອັບເດດລ່າສຸດຢູ່ບ້ານໂນນຍາງ ເມືອງສຸຂຸມາ ແຂວງຈຳປາສັກພີ່ນ້ອງ. ຢູ່ວັດບ້ານໂນນຍາງ. ອະນຸໂມທະນາບຸນນຳກັນເດີ. ຊື່ຫຍັງ? ຂໍອະນຸຍາດຖາມຊື່ແດ່. ໂອ້ຍ ຢາກອາຍ ຈຳຊື່ເຈົ້າຂອງບໍ່ໄດ້ເດ້. ຄົນນີ້ເດ້ ນ້ອງປານີ. ຂ້ານ້ອຍ ຂ້ານ້ອຍນາງຈອຍໄດ້ຮັບແລ້ວ 20,000 ກີບເນາະ ເພິ່ນມີທຽນກຳລັງພັນສາ ມີນ້ຳດື່ມ ອະນຸໂມທະນາເດີ. ທາງນີ້ເປັນກຸ່ມນ້ອງໆໄວລຸ້ນພີ່ນ້ອງ. ໂອ້ຍ ດຽວບ່າວເຄນຊິພາຜູ້ແສບຜູ້ສາວສ່ຳນ້ອຍໄປສຳພາດເບິ່ງຈັກໜ່ອຍ ວ່າເພິ່ນເປັນໃຜມາແຕ່ໃສ. ຜູ້ເສື້ອສີເທົານີ້ມາແຕ່ໃສເນາະ? ມາແຕ່ບ້ານໃດລູກ? ໂພນແດງ. ຄົນນີ້ເດ້? ໂອ້ ນີ້ບ່າວໂນນຍາງ ອັນນີ້ໂພນແດງ. ຄົນນີ້ເດ້ ເສື້ອຂາວເດ້ລູກ? ນີ້ໂນນຍາງເດີພີ່ນ້ອງ. ໂອ້ ໜ້າຕາຫຼໍ່ເຫຼົາເອົາການ. ດຽວຊິພາພີ່ນ້ອງສາວສ່ຳນ້ອຍມາເລາະສຳພາດເບິ່ງຜູ້ບ່າວບ້ານໂນນຍາງເດີພີ່ນ້ອງ. ຄົນນີ້ຊື່ຫຍັງເນາະ? ຂໍອະນຸຍາດຖາມ. ຊື່ເພັນ. ຊື່ເພັນ ຢູ່ບ້ານໂນນຍາງ ຢູ່ບ້ານໂນນຍາງ. ນີ້ໂນນຍາງ ນັ້ນກໍໂນນຍາງ ເສື້ອຂາວ ແລ້ວກໍເສື້ອລາຍ ໂນນຍາງ. ນີ້ຄົນໂພນແດງ ນີ້ນ້ອງມາຈາກໂພນແດງ. ພີ່ນ້ອງເອີຍ ສຸດຍອດ ສຸດຍອດໄດ໋. ມາເອົາບຸນນຳກັນ ເຮັດບຸນນຳກັນມື້ນີ້ ສຸດຍອດ. ເອົາ ສ້າງງານທຳບຸນນຳເພິ່ນ ອັນນີ້ພໍ່ນີ້ ມາພໍ້ກັນຢູ່ດອກພີ່ນ້ອງ ນາງເອກສາວໝໍລຳເພັດໂຊກໄຊ ຢາກແນະນຳຖ່າຍເພິ່ນຢູ່ເບິດມື້ຢູ່ພີ່ນ້ອງມື້ນີ້. ບອກຊື່ບອກນາມເດີພີ່ນ້ອງເຮົາ ໄດ້ກິນໄດ້ທານນຳເພິ່ນ. ຮະ? ອັນນີ້ແມ່ຕ້ອງຢູ່ດີມີແຮງ. ໃສ່ຟິວເຕີໃຫ້ ບຸນຄຳນຳສູ່ເຈົ້າ. ງາມ ງາມ ງາມແລ້ວ. ຂອງໃຜນີ້? ໂອ້ຍ ມີແຕ່ຜູ້ງາມໆ ພີ່ນ້ອງນະ. ພໍ່ດວງ ມື້ນີ້ບ່າວເກັ່ງຄົນ ຂອບຄຸນຫຼາຍສາຍຍາວພີ່ນ້ອງ ໄດ້ມາເຮັດບຸນຮ່ວມກັບພໍ່ແມ່ພີ່ນ້ອງຊາວບ້ານໂນນຍາງເຮົາ ຢູ່ວັດບ້ານໂນນຍາງ. ບ່າວເກັ່ງຊິເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງ. ສຸດຍອດ ສຸດຍອດ. ເອົາ ອະນຸໂມທະນາ ມີແຕ່ຜູ້ໜ້າຕາດີໆ. ອັນນີ້ ນີ້ກໍເປັນໝໍລຳຄືກັນເດີພີ່ນ້ອງ ແມ່ພະຍາ ແມ່ພະຍາ ແມ່ພະຍາ. ເຈົ້າຢູ່ຄະນະໃດກໍຫະ? ບໍ່ຮູ້. ວ່າຢູ່ຄະນະໃດ? ເພັດໂຊກໄຊ. ອໍ ນີ້ເພັດໂຊກໄຊ. ອັນນີ້ແມ່ພະຍາ ຄະນະໝໍລຳເພັດໂຊກໄຊ ພີ່ນ້ອງ ເປັນໝໍລຳດັງຢູ່ທາງຟາກຝັ່ງພາກໃຕ້ ສປປ ລາວ ລາວໃຕ້ເຮົາ. ເປັນອີກໜຶ່ງວົງທີ່ໜ້າຕິດຕາມ ແລ້ວກໍມີຖານແຟນຄລັບ ໂອ້ຍ ຫຼາຍເດ້ພີ່ນ້ອງ ເພັດໂຊກໄຊ. ນີ້ ບ່າວບຸນມີ ບຸນມີແຊນແນວ. ຂຽນມານຳ ພໍ່ນ້ອງ ພໍ່ນ້ອງແມ່ຍ່າ ໄດ້ຮັບແລ້ວ 20,000 ກີບ ອະນຸໂມທະນາ. ອະນຸໂມທະນາບຸນໄປນຳພໍ່ວັນແມ່ເຂັມເດີເນາະ 200,000 ກີບ ເພິ່ນມາ ເພິ່ນວ່າໄມ້ເພ 400-500 ບໍ່ມີໄດ້ ຄັນຢ່າງເຖິງ ຈັ່ງຊັ້ນຈັ່ງວ່າມື້ນີ້ເລີກງາມຍາມດີ ແລ້ວ ສາວມາແຕ່ບ້ານໃດເນາະ ພີ່ນ້ອງເຮົາມາຮ່ວມກັນສ້າງນ້ຳທຳບຸນ. ສາວບ້ານໂນນຍາງ ມີແຕ່ຜູ້ງາມໆເດີພີ່ນ້ອງ. ພໍ່ປອງ ແມ່ປຸນ 20,000 ກີບ ໄດ້ຮັບແລ້ວເດີເນາະ. ເຮັດຫຍັງ? ແຊັດຫາຜູ້ບ່າວບໍ? ໂອ້ຍ ຍັງໂສດ ຍັງໂສດ ຍັງບໍ່ມີເດີພີ່ນ້ອງເດີ. ເອົາ ຢູ່ດ້ານເບິ່ງກະມີສັດທາຂອງພໍ່ຕີແມ່ນາງເດີ ສັດທານ້ຳດື່ມນ້ຳປານະເນາະ ນ້ຳສົ້ມນ້ຳຫວານພີ່ນ້ອງ ຈັບຈ່າຍກັນໃຫຍ່ໃຫ້ທົ່ວໃຫ້ເຖິງ ຍາດຕິພີ່ນ້ອງເຮົາອິດເມື່ອຍເມື່ອຍຄາຍກະໄປ. ວ່າ ດຽວໃສ່ຟິວເຕີໃຫ້ ປິ່ງໂລດ. ເພິ່ນໄດ້ມາຮ່ວມຕໍ່ຍອດບຸນຍອດກຸສົນ ເຮົາກະມື້ນີ້ມີໂອກາດໄດ້ເຂົ້າວັດ ກະຖືວ່າເປັນບຸນຍາບາລະມີຂອງພີ່ຂອງນ້ອງເຮົາ ທີ່ວ່າໄດ້ມີໂອກາດໄດ້ສ້າງນ້ຳທຳບຸນ ຖືວ່າເປັນບຸນຍາບາລະມີຂອງພີ່ຂອງນ້ອງເຮົາ ທີ່ວ່າໄດ້ມີໂອກາດໄດ້ສ້າງນ້ຳທຳບຸນ. ມັນໜາເບົານະ ມັນໜາ ໜາຫຼາຍ. ດຽວມາໃສ່ຟິວເຕີໃຫ້. ເອົາແບບສາວເກົາຫຼີໂລດ. ຜູ້ບ່າວເຫັນແລ້ວຢາກນຳມາໂລດນະ. ບ່າວເຄນມາບໍ່? ບ່າວເຄນຄົນໂກ້ ມາ ຝາກກົດໄລກົດແຊກົດຕິດຕາມໃຫ້ເດີ ໃຜກໍໄດ້ພີ່ນ້ອງເຮົາ ລູກກັບບ້ານ ບ້ານກັບສວນເນາະ ກຳລັງສ້າງ ເປັນຄຣີເອເຕີມືໃໝ່. ດຽວນີ້ເພິ່ນກໍສາມາດສ້າງລາຍໄດ້ ຫາເງິນທາງອາກາດໄດ້ແດ່. ຄືຈັ່ງວ່າມື້ກ່ອນນີ້ໄປຮັບມາແດ່ລະບໍ? ຜູ້ສາວຢູ່ບ້ານໃດນໍນີ້ ຄືຜູ້ງາມແທ້? ຢູ່ບ້ານໂນນຍາງ. ອໍ ສາວບ້ານໂນນຍາງເດີພີ່ນ້ອງ ຍິ້ມກໍຫວານໆ ເວົ້າກໍມ່ວນ. ກຽມໂຕກ່ອນຕາຍ ກຽມກາຍກ່ອນແຕ່ງ ເພິ່ນວ່າ ກຽມນ້ຳກ່ອນແລ້ງ ກຽມແປ້ງສາກ່ອນຈະເດີນທາງ. ຈັ່ງຊັ້ນເພິ່ນວ່າຄົນເຮົາເກີດມາໃນໂລກນີ້ກໍຍ່ອມມີການ ຫຼັງຈາກໂລກນີ້ໄປເປັນຂອງທຳມະດາ ມັນເປັນຂອງຄູ່ກັນ ເພິ່ນວ່າ ເໝືອນພະອາທິດພະຈັນມີຂຶ້ນ ຍິ້ມມາແດ່ ຍິ້ມມາແດ່ ຍິ້ມໃສ່ພີ່ນ້ອງເຮົາແດ່ ຍິ້ມໃສ່ພີ່ນ້ອງເຮົາແດ່. ເອົາ ຈັ່ງຊັ້ນແລ້ວ ໃນທີ່ນີ້ເຮົາຊິເດີນທາງໄປສູ່ປໍລະໂລກເບື້ອງໜ້າ ມີຫຍັງຊິຕິດຕົວໄປນຳ? ຍິ້ມ ຍິ້ມ ສະບຽງບຸນເດ້ພີ່ນ້ອງເນາະ ເອີ້ນວ່າສະບຽງບຸນເນາະ ສ້າງນ້ຳທຳບຸນສະສົມໄວ້ ຜູ້ລາງຄົນບໍ່ໄດ້ມາຮອດຈອດເຖິງ ກະລູກເຕົ້າລູກຫຼານມາ ຍົກຊື່ລອຍມອບໃສ່ເຕົ້າໄວ້ແລ້ວ ອັນນີ້ກະເປັນບຸນ.